ຕອນເຊົ້າເນາະ. ຕອນນີ້ກຳລັງຈະເດີນທາງໄປທີ່ບ້ານມົກຫຼັກເນາະ ກໍຄືຈະໄປມອບເຄື່ອງບໍລິຈາກ ໂດຍສະເພາະກໍມີໝູ່ເພື່ອນເນາະ ທາງຕິກຕັອກ ແລ້ວກໍທາງເຟສບຸກ ທີ່ໄດ້ຕິດຕາມ ແລ້ວກໍໄດ້ສົ່ງຂໍ້ຄວາມເຂົ້າມາ ໂດຍສະເພາະກໍແມ່ນການຊ່ວຍເຫຼືອນ້ອງໆນັກຮຽນທີ່ບ້ານມົກຫຼັກ. ມື້ນີ້ພວກເຮົາກະກຽມອອກເດີນທາງກະ 5 ໂມງປາຍຊາວແລ້ວເນາະ. ຕອນນີ້ພວກເຮົາຈະນຳທາງໄປຫາກຸ່ມຂອງພວກເຮົາກ່ອນ ກໍຄືລໍຖ້າກັນຢູ່. ມື້ນີ້ຄິດວ່າຈະໄປຮອດໂຮງຮຽນມົກຫຼັກເມືອງນ້ຳບາກເນາະ ໄປຕິດຕາມພ້ອມກັນ. ໂອ້ ອັນນີ້ກໍມີສອງຄົນ ທ່ານຢູ່. ນີ້ກະກະກຽມແລ້ວເນາະ ມາຫ້າຄັນເດີ. ໂອ້ ໂອ້. ເມື່ອກີ້ກໍເຕົ້າໂຮມກັນແລ້ວເນາະ ຢູ່ໜ້າສວນລ້ານຊ້າງ. ດຽວກໍມາຕິດຕາມກັນວ່າເສັ້ນທາງທີ່ເຮົາປັ່ນໄປເນາະ ຈະມີທິວທັດທຳມະຊາດສວຍງາມແທ້ນັ້ນ ຕິດຕາມຮັບຊົມໄປພ້ອມໆກັນ. ເອົາເຄື່ອງໄປຍາກສົມຄວນເນາະ. ຕອນນີ້ກໍຟ້າແຈ້ງໜ້ອຍໜຶ່ງແລ້ວເນາະ ຕອນນີ້ 6 ໂມງກັບ 15 ນາທີ ອອກມາໄດ້ 6 ກິໂລ ລໍຖ້າກັນໄດ້ເນາະ. ນີ້ກະຕາບ ນີ້ກະຕໍ ນີ້ປຶ້ມເນາະ. ໂອ້ ໜັກສົມຄວນ. ອັນນີ້ສຸດເວີຍ. ໂອ້. ເຂື່ອນນ້ຳອູ 1 ເນາະ. ເປັນແຊບເລີຍນະ. ອັນນີ້ມາໄດ້ 41 ກິໂລແມັດແລ້ວເນາະ. ນີ້ກຳລັງແດດອອກແລ້ວຕອນນີ້ ແຕ່ອຸນຫະພູມຢູ່ທີ່ 19 ອົງສາຢູ່. ບໍ່ມີຫົວ. ຫ້ວຍກາງ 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 ຫ້ວຍກາງ. ອົມກາງຮອດແລ້ວ. ຂຶ້ນດອນເງິນ. ຂຶ້ນດອນເງິນ. ຕອນນີ້ກຳລັງຂຶ້ນພູດອນເງິນເນາະ. ກາງ ຂຶ້ນໄປຝັ່ງນັ້ນພຸ້ນ ເນາະ. ປາ ຫ້ວຍກາງເນາະ ຫ້ວຍກາງ. ຂຶ້ນໄປນີ້ຈະຮອດໃສ ປາເງິນ? ຮອດດອນເງິນຫວາເນາະ. ດອນເງິນແມ່ນບ່ອນປາເງິນເກີດ ແມ່ນລະ. ປາງາກ່ອນ ປາງາ. ໂອ້ ລະວັງເຂົ້າຕຳກັນ. ໂອ້ ລິງໂກແຮງເຫຼືອຫຼາຍ. ໄປຝາກໄວ້ກໍໄດ້. ຖ່າຍຮູບ. ຕອນນີ້ຂຶ້ນວິດພູມາແລ້ວເນາະ. ໂອ້ ເມື່ອກີ້ກໍຢູ່ລຸ່ມເນາະ. ຕອນນີ້ເຊລຟີກັນ. ລົມດີຂະໜາດ ອາກາດດີ. ອາກາດດີຫຼາຍເນາະ. ພໍດີຂຶ້ນມານີ້ ເມື່ອກີ້ກໍຮ້ອນຢູ່ລຸ່ມ. ອາກາດຕອນນີ້ກໍ 27 ອົງສາເນາະ ຢູ່ເທິງນີ້ ອາດຈະເຈີແດດຮ້ອນ. ອອກຈາກບ່ອນທີ່ພັກເນາະ 10 ນາທີ ພັກເມື່ອກີ້ ລົງພູໄປກ່ອນ. ກໍທຳງານ. ອັນນີ້ແດດຮ້ອນ. ຕົກບໍ່ເຖິງ ໃນບ້ານເຄິ່ງໜຶ່ງ ອອກວັດ 500 ໄດ້ອອກ 500. ແລກ ມື້ແລງເກັບຕາວັນເດ້ ມື້ແລງ ແລງເກັບຕາວັນເຄິ່ງໜຶ່ງ. ອອກ 500 ໄດ້ອະ. ມື້ນີ້ໄປຊຽງຂວາງ ເກັບນົກແອ່ນ. ອັນນີ້ແມ່ນຊອບໆ ເບິ່ງເມນູເດີ ມາເບິ່ງຄົນເຮັດນີ້. ບໍ່ເບິ່ງ ເບິ່ງດີໆ ນ້ຳ ຕາເບິ່ງນີ້ຄືເຊືອກເວີຍລູກ. ບໍ່ປັນນ້ຳຮ້ອນ. ໂອ້ໂຫ. ມັນກຳລັງເກັບກ່ຽວເຂົ້າແລ້ວ. ໄດ້ເດີນທາງມາຮອດນີ້ແລ້ວ. ໂອ້ ກະສົມຄວນ ມື້ນີ້ແດດຮ້ອນ. ໂອ້ຍ ຮອດຈຸດໝາຍແລ້ວ ຍັງບໍ່ຂຶ້ນລົດມັນ. ຕອນນີ້ກະ 110 ກິໂລ. ມີຕື່ມຈັກກິໂລບັດນີ້? ມີຕື່ມ 32 ກິໂລ. ໂທລະສັບນັ້ນແບັດຫຼາຍ. ປະມານຈັກໂມງຊິຮອດ? 5 ໂມງເຄິ່ງ ຖ້າບໍ່ແວ່ກິນຕຳສົ້ມ. ມາຮອດຕະຫຼາດໃສເກາະ ອັນນີ້ນະ? ບ້ານບ້າວ ບ້ານຟ້າ ບ້ານຟ້າ ບ້ານຟ້າ. ອັນນີ້ປາຫຍັງນະ? ປາພັນເນາະ. ໂລເທົ່າໃດປາພັນ? ໂຕນີ້ຂີດ 10 ພັນ. ຂີດ 10 ພັນ ໂລລະແສນ. ລຶກເລີຍ. ຕອນນີ້ຮອດຕະຫຼາດບ້ານຟ້າ ດຽວຊື້ອາຫານໄວ້ແຕ່ງກິນມື້ແລງ. ຕຳ ເຂັດຕະປືດ. ໂອ້ຍ ອັນນີ້ ແຊບ. ສີ່ຫຼັກ ມາແລ້ວ ສີ່ຫຼັກ ສີ່ຫຼັກ. ອອກແຕ່ເຊົ້າ ເຮົາຫາຮອດເມືອງງອຍເນາະ ໃຊ້ເວລາກໍ 8 ຊົ່ວໂມງ ແຕ່ວ່າຕັດເວລາກິນຢູ່ພັກເຊົາແດ່ເນາະ. ບັນດາອ້າຍໆກໍເກັ່ງຫຼາຍເນາະ ນີ້ 40 ປີອັບ ແຕ່ຂ້າພະເຈົ້ານີ້ 38 ອັບ ເກັ່ງຫຼາຍ. ຕິດຕາມມາຂ້າງຫຼັງ. ມື້ນີ້ຖືວ່າຕາມເປົ້າໝາຍຂອງພວກເຂົາຈະຖີບມານອນຢູ່ທີ່ເມືອງງອຍກ່ອນເນາະ ມື້ອື່ນຊິກັບໄປບ້ານມົກຫຼັກເນາະ. ມົກຫຼັກ ບ້ານມົກຫຼັກ ມື້ອື່ນຈະໄປມອບເຄື່ອງ ມົກຫຼັກເມືອງນ້ຳບາກ. ມື້ອື່ນສາມາດຕິດຕາມຮັບຊົມກັນຕື່ມໃນຄລິບຕໍ່ໄປ. ອາຈານແຫຼ້ໜີບ.